ມາ ສະບາຍດີທຸກຄົນ. ມື້ນີ້ເຮົາມີແຜນຈະເດີນທາງໄປທົ່ງຫວາຍ ເມືອງປາກຊ່ອງ ແຂວງຈຳປາສັກ. ກະມັນຢູ່ໃນແຜນເຮົາແຕ່ດົນແລ້ວ ແຕ່ວ່າຍັງບໍ່ມີໂອກາດໄດ້ໄປເນາະ. ມື້ນີ້ກະເລີຍໄດ້ຈັດທຣິບ. ພວກເຮົາເລີ່ມອອກເດີນທາງແຕ່ສາລະວັນ ແຕ່ເຊົ້າ ປະມານ 6 ໂມງ. ພວກເຮົາໃຊ້ເສັ້ນທາງລະຫວ່າງສາລະວັນຫາບ້ານແບງ ເຂົ້າໄປທ່າແຕງ. ຕອນນີ້ເຮົາກະເດີນທາງມາຮອດທ່າແຕງ ພັກລົດໜ້ອຍໜຶ່ງເນາະ. ເປັນຄັ້ງທຳອິດທີ່ເອົາລົດຄັນນີ້ເຂົ້າໄປລຸຍຢູ່ໃນເຂດປາກຊ່ອງເນາະ. ກະລອງເບິ່ງວ່າຊິເປັນຈັ່ງໃດ. ກະເດີນທາງມາຮອດປາກຊ່ອງເປັນທີ່ຮຽບຮ້ອຍເນາະ, ກະບໍ່ມີຫຍັງຂັດຂ້ອງເນາະ. ກະໄດ້ແວະຖ່າຍຮູບຈັກໜ້ອຍ, ບັນຍາກາດດີຫຼາຍ, ອາກາດຊິເຢັນໆຈັກໜ້ອຍ. ທີ່ຂາດບໍ່ໄດ້ເນາະ ມາຮອດປາກຊ່ອງນີ້ກະຕ້ອງແວ່ຊິມກາເຟ. ນີ້ກະເປັນຮ້ານກາເຟເກົ່າ 971 ເປັນຮ້ານໜຶ່ງເລີຍເນາະ ທີ່ມາແລ້ວຕ້ອງໄດ້ແວ່ຊິມກາເຟ. ຈາກນັ້ນກະບໍ່ພໍໃຈ ຕ້ອງແວ່ອີກຮ້ານທີສອງ ເຕີມຢ່າງດຽວ ໃຫ້ມັນດີດກັນໄປເລີຍ. ຮ້ານໜຶ່ງເນາະ ທີ່ຂ້ອຍມັກແວ່ທຸກໆຄັ້ງເນາະ. ກະບັນຍາກາດດີ ອາກາດເຢັນ. ຈາກນັ້ນເຮົາກໍອອກເດີນທາງຕໍ່ໄປທາງເສັ້ນທາງປາກຊ່ອງໄຮແລນ ໄປຮອດທາງແວ່ ກະຊິເປັນປະມານນີ້ເນາະ. ລ້ຽວຊ້າຍເຂົ້າໄປ ມັນຈະຂຽນໃສ່ວ່າທົ່ງຫວາຍ. ເສັ້ນທາງກະຕາມທີ່ເຫັນເນາະ ເຮົາໄປຊ່ວງລະດູຝົນແດ່ ກະຢາກລຸຍແດ່ຈັກໜ້ອຍໜຶ່ງ. ກະບັນຍາກາດກະດີຫຼາຍ ຟາກສອງຟາກທາງສວຍງາມ. ເສັ້ນທາງກະຊິມີຂຸມມີບໍ່ໄປນຳເນາະ. ເຮົາກະຢາກເທສລົດໄປເລີຍນະ ເພາະວ່າລົດຄັນນີ້ກະເປັນລົດທີ່ຫາກະເຮັດແລ້ວ ຍັງບໍ່ໄດ້ມີໂອກາດໄດ້ເດີນທາງຈັກເທື່ອ. ສະນັ້ນແລ້ວເຮົາກະຕ້ອງແນມຫາເສັ້ນທາງປະເພດນີ້ເນາະ. ກະທາງຈຸດແຄມນີ້ເນາະ ເຮົາກະເລັງໄວ້ແຕ່ດົນແລ້ວ ເໝາະສົມຫຼາຍ. ຫຼັງຈາກຜ່ານບ້ານມາໜ້ອຍໜຶ່ງເນາະ ມັນກະຊິຮອດທາງແຍກເນາະ. ເຮົາຈະລ້ຽວຊ້າຍເຂົ້າມາ ແລະ ຈະເປັນບ້ານທີ່ປູເບຕົງເຂົ້າໄປເກືອບຮອດ ແຕ່ກະຍັງມີຈຸດຂາດ ຈຸດເປັນຂຸມຢູ່ເນາະ. ຫຼັງຈາກວິດເສັ້ນທາງເບຕົງມາ ເຮົາກະຊິໄດ້ມາລຸຍຂີ້ຕົມແບບນີ້. ສຳລັບການແນະນຳການເດີນທາງເນາະ ບໍ່ຄວນເອົາລົດເກັງ ລົດຕ່ຳເນາະໄປ ຄວນເປັນລົດສູງເນາະ. ກະໂຟວິນກະໄດ້ ບໍ່ໂຟວິນກະໄດ້ ແຕ່ວ່າກະສ່ຽງໆໄປຈັກໜ້ອຍ. ເສັ້ນທາງກະປະມານນີ້ເນາະ. ສຳລັບລົດພວກເຮົາແມ່ນສະບາຍເນາະ ເປັນລົດທີ່ຍົກສູງແລ້ວລຽບຮ້ອຍ ເລີຍຢາກເທສລະບົບແດ່ ສ່ຳນີ້ສະບາຍ. ເຮົາກະເຂົ້າມາຮອດໃນບ້ານເນາະ ມັນກະຊິເປັນໝູ່ບ້ານເນາະ ເຮົາຕ້ອງລ້ຽວຊ້າຍເຂົ້າໄປອີກ. ຕອນນີ້ເຮົາກະມາຮອດແລ້ວເນາະ ທົ່ງຫວາຍໂຮມສະເຕ ກະບັນຍາກາດດີຫຼາຍເນາະ. ກະເຄີຍມາສອງສາມຄັ້ງ ຄັ້ງນີ້ໄດ້ຖືໂອກາດເອົາລົດເຈົ້າຂອງມາແດ່. ບັນຍາກາດດີແຮງ ຝົນລິນ. ຢູ່ໃນນີ້ກະມີບໍລິການອາຫານ ເຄື່ອງດື່ມຄົບເນາະ ສາມາດສອບກັນໄດ້ເລີຍ. ສິ່ງທີ່ຂາດບໍ່ໄດ້ ຂ້ອຍກະໄດ້ກຶກໄປກ່ອນໜຶ່ງແກ້ວ ແລ້ວກະສອງແກ້ວ ຊຳຊາໃຫ້ມັນຄ່ຳ ແລ້ວກະແກ້ວທີສາມກະກຶກອີກເນາະ ເພາະວ່າຕອນແລງເຮົາມີຊີ້ນດາດ ຂາດບໍ່ໄດ້ ແຄມນ້ຳ ບັນຍາກາດຝົນລິນແບບນີ້ ເຢັນໆຈັກໜ້ອຍ ໂອ້ ເຂົ້າກັນ. ແກ້ວທີສີ່ມາອີກແລ້ວ ມາກິນເບຍບໍ່ ຫຼືມາກິນບັນຍາກາດ ແຕ່ກະໂຄດດີເລີຍ. ດຽວເຮົາຊິພາເລາະຊົມ ເດີນ ເດີນ ຄົວໄມ້ໄຜ່ ກະໄປຟາກພຸ້ນ ຟາກພຸ້ນກະຊິເປັນການແຄມຮູບແບບໜຶ່ງເນາະ ໂດຍໃຊ້ເຕັນ. ບັນຍາກາດງາມຫຼາຍ. ລະວັງຂະລະລົມເດີ. ໂຄດເຢັນເລີຍ. ພິ່ນ ເພິ່ນວ່າເຂົາຊິເຮັດ. ຕາຍແລ້ວ. ນີ້ ກ່ອນນອນເນາະ ເຮົາກໍຊ້ຳອີກແກ້ວໜຶ່ງ ມັນຈັ່ງນອນມ່ວນ ໃຫ້ມັນເຂົ້າກັບບັນຍາກາດ ເກັບໃຫ້ໄດ້ເຕັມທີ່ເນາະ ດົນໆມາເທື່ອ. ບັນຍາກາດກະປະມານນີ້. ດຽວມາເບິ່ງບັນຍາກາດຕອນເຊົ້າວ່າເຮົາຊິມີກິດຈະກຳຫຍັງເພີ່ມ. ນີ້ ແບບແປັບດຽວເຊົ້າແລ້ວ ເຮົາກໍຈັດໂລດແຫຼະເນາະ ຂະໜົມປັງໄຂ່ດາວ ເຂົ້າປຽກເຂົ້າ ສົດຮ້ອນໆຕອນເຊົ້າກັບບັນຍາກາດດີໆ. ຫຼັງຈາກນັ້ນເຮົາກໍເດີນທາງກັບປາກຊ່ອງ ໂດຍທີ່ວ່າຝົນລິນຕະຫຼອດເສັ້ນທາງເນາະ ກະລະດູຝົນແດ່. ຫຼັງຈາກເຮົາຖ່າຍຮູບຖ່າຍວິດີໂອແລ້ວເນາະ ກິນບັນຍາກາດແລ້ວ ໂຕນີ້ແມ່ນເສັ້ນທາງທີ່ເປັນເສັ້ນທາງດ່ວນເນາະ ທີ່ເຂົາເຮັດຈຳປາກຊ່ອງເລີຍເນາະ ເສັ້ນທາງງາມຫຼາຍ. ຫຼັງຈາກນັ້ນເຮົາກະໄປແວ່ຊື້ຜັກອໍແກນິກ ກັບບັນຍາກາດລະຫວ່າງທາງກະຊິໃຫ້ເຫັນປະມານນີ້ ສວຍງາມ. ແລະ ຍັງມີອີກຈຸດໜຶ່ງເນາະ ທີ່ເຮົາກຳລັງຢາກແວ່ເນາະ ມັນເປັນຕະຫຼາດທີ່ປະຊາຊົນຂາຍ ເປັນຕະຫຼາດຊຸມຊົນທີ່ນັກທ່ອງທ່ຽວ ນັກເດີນທາງໃຫ້ຄວາມສົນໃຈຫຼາຍເນາະ ໃນເຂດນີ້. ບໍ່ຈື່ຊື່ວ່າເປັນບ້ານຫຍັງ ແຕ່ວ່າເປັນຕະຫຼາດຢູ່ແຄມທາງເລີຍເນາະ. ຂອບໃຈເນາະທີ່ຕິດຕາມຊົມ. ດຽວມາເບິ່ງວ່າໂອກາດໜ້າເຮົາຈະເດີນທາງໄປໃສອີກ. ຝາກກົດໄລ້ ກົດແຊ ກົດຕິດຕາມແດ່ເດີ້.